ສຸກສະບາຍດີຍາມເຊົ້າ. ບັນຍາກາດຍາມເຊົ້າ. ຂຸດຈິລໍພີ່ນ້ອງປ້ອງປາຍ. ພານຕຸນຊິພາໄປຂຸດຈິລໍ. ຕາຍແລ້ວ. ຕື່ນຢູ່ໃດ໋ ຝົນຕົກເຊົ້າໃໝ່. ເອົາໜ້າເຂົ້າມາໃກ້ແລ້ວ. ຖ້ວຍນີ້ອອກແລ້ວ. ເອົ້າ ຕັດແລ້ວຕິ ກຸກວິກຢູ່ນີ້. ຍຸງກົບໜ້າຜາກ. ສະແດງວ່າຝົນບໍ່ຕົກນັ້ນ ຕົວແຍ່ມັນເປີດຮູມັນ ອັນນີ້ຮູແຍ່ ຮູແຍ່ ຮູຈິລໍຫັ້ນລະ ຮູແຍ່ ແປໆ ນັ້ນນີ້ນະ ຕົວແຍ່. ບັນຍາກາດຍາມເຊົ້າ. ເຂົ້າອັນນີ້ເປັນຂີ້ໄລ່ກໍແລ້ວ ເຂົ້ານາໃນບ່ອນເຮົາດຳຄືຂີ້ໄລ່ແທ້. ໂອເຄ. ມາຍຸງກັດ. ເຫັນລະ. ນີ້ໆໆ ໂຕບັກໃຫຍ່ ໃສ່ຂີ້ໄຂ່ແລ້ວ ຈະໄດ້ຂຸດອີກ ຕາເຫັດທີ່ອອກ ນີ້ ຝົນຕົກຫຼາຍມັນກໍຂຶ້ນໂພນ ລອມສະຫຼາດ ຊິໄປຮູໃດ ມັນບໍ່ໂຟກັສກ້ອງເລີຍ. ມັນເປັນອັນໃດ? ມັນເບີ ມັນເບີ. ມັນເບລີ ເຈົ້າກໍຕ້ອງໜ້າຈໍມັນແວບໄປນັ້ນ ມັນກໍເຊົາແລ້ວ. ໂອ້ ຕາຍແລ້ວ. ເອົ້າ ຈິລໍ ໂຕບະເລີ່ມ. ທະເລ ຈູເວ ໂຢ. ຕາເວັນນີ້ມັນຂຶ້ນ ມັນອອກແລ້ວບໍ? ອອກແລ້ວ ສວຍຊະນີ້ເລີຍ. ຄໍລາເຈນ ຄໍລາເຈນ ໃບໝໍ້ນ້ອຍ ເອົາບໍ? ຫາກ້ວຍຈິລໍກັນຕໍ່ເດ້ ເພິ່ນເຖິງ ກໍໄດ້ກິໂລຈັກໂຕ ເສຍ. ປາໜໍ່ໄມ້. ບໍ່ແມ່ນ. ໜໍ່ໄມ້ ໜໍ່ໄມ້ໄຜ່. ເດ້ ກໍໜໍ່ໄມ້ສັງໄພໄດ໋ນີ້ໄດ໋ ຈັນຕຸນເພິ່ນປູກໄວ້. ກິດຈະກຳພັກໂຮງຮຽນ ຫາຢູ່ຫາກິນ. ມາ ຂ້ອຍນະ ຫາຮາກໄມ້ມາ. ຫວາຍພີ່ນ້ອງ ວິວໆ ໄດ້ແລ້ວ. ນາເພິ່ນບໍ່ອຶດອັນຢູ່ອັນກິນ ໂດຍສະເພາະຍຸງ. ຂຶ້ນໄປດູ. ໂອ້ ມີສຽງນົກອີກ. ຫາອີກກ່ອນກ້ວຍໜຶ່ງ. ເອົາ ພໍແລ້ວ. ຈຶບ.